ບົດທີ 14 ຄຳດີຮຽນຮູ້ກ່ຽວກັບການສື່ສານທີ່ບໍ່ໃຊ້ຖ້ອຍຄຳ. ບົດທີ 14 ແມ່ນນຳສະເໜີກ່ຽວກັບວິທີທີ່ຄູພອນແກ້ວຊ່ວຍເຫຼືອຄຳດີ ເພື່ອຮຽນຮູ້ກ່ຽວກັບການສື່ສານທີ່ບໍ່ໃຊ້ຖ້ອຍຄຳ. ຄວາມເຂົ້າໃຈໃນການສະແດງອອກທາງໃບໜ້າ, ຄວາມເຂົ້າໃຈກ່ຽວກັບການໃຊ້ທ່າທາງ ແລະ ພາສາກາຍ, ການໃຊ້ນ້ຳສຽງແບບສູງຕ່ຳທີ່ຕ່າງກັນ, ການຄວບຄຸມລະດັບຄວາມດັງຂອງສຽງ ແລະ ຍຸດທະວິທີອື່ນໆ ດັ່ງທີ່ໄດ້ລະບຸໄວ້ໃນບົດນີ້. ເຖິງແມ່ນວ່າປັດຈຸບັນນີ້ ຄຳດີຈະສາມາດເວົ້າໄດ້ແລ້ວກໍຕາມ, ລາວຍັງມີຄວາມຫຍຸ້ງຍາກໃນການຕີຄວາມໝາຍຂອງການສື່ສານໂດຍບໍ່ໃຊ້ຖ້ອຍຄຳຂອງຄົນອື່ນ, ເຊັ່ນ ການສະແດງອອກທາງສີໜ້າ, ການໃຊ້ທ່າທາງ ແລະ ການໃຊ້ພາສາກາຍ. ໃນມື້ໜຶ່ງ, ຫຼັງຈາກພວກເຂົາຮຽນໝົດບົດຮຽນແລ້ວ, ຄູພອນແກ້ວກໍໄດ້ຕັດສິນໃຈຫຼິ້ນເກມງ່າຍໆກ່ຽວກັບການສະແດງອອກທາງສີໜ້າກັບຄຳດີ ແລະ ເພື່ອນໆຮ່ວມຫ້ອງຮຽນຂອງລາວ. ຄູໄດ້ສະແດງສີໜ້າດ້ວຍຫຼາກຫຼາຍລັກສະນະທີ່ແຕກຕ່າງກັນ, ແລ້ວບອກໃຫ້ພວກເຂົາເດົາ ແລະ ອະທິບາຍອາລົມຄວາມຮູ້ສຶກນັ້ນ. ຕໍ່ມາ, ລາວກໍໄດ້ຈັດໃຫ້ນັກຮຽນຫຼິ້ນແຂ່ງກັນເປັນກຸ່ມ, ໂດຍການແບ່ງອອກເປັນສອງກຸ່ມ. ຄຳດີ ແລະ ເພື່ອນໆຂອງລາວມັກເກມນີ້ຫຼາຍ. ຄູພອນແກ້ວຖາມ, ການສະແດງອອກທາງສີໜ້າຂອງເດັກຍິງຄົນນີ້ກຳລັງບອກຫຍັງເຈົ້າ? ເປັນຫຍັງລາວຈຶ່ງຮູ້ສຶກແບບນັ້ນ? ສົມສຸກຕອບ, ລາວມີຄວາມດີໃຈຍ້ອນວ່າຄູຂອງລາວຫາກໍຍ້ອງຍໍຊົມເຊີຍລາວ, ຮາຮາ. ເຖິງແມ່ນວ່າຄຳດີຈະມີຄວາມເຂົ້າໃຈຄຳແນະນຳດ້ວຍວາຈາທີ່ຄູໄດ້ສອນໃຫ້ແລ້ວກໍຕາມ, ຄູພອນແກ້ວຍັງເຫັນວ່າລາວມີຄວາມຫຍຸ້ງຍາກທີ່ຈະຕີຄວາມໝາຍໃນການສະແດງອອກດ້ວຍທ່າທາງ ແລະ ພາສາກາຍອື່ນໆ, ຈົນກະທັ່ງວ່າຄູໄດ້ສອນ ແລະ ອະທິບາຍໃຫ້ລາວຢ່າງລະອຽດ ແລະ ຊັດເຈນ. ສະນັ້ນ, ຄູພອນແກ້ວຈຶ່ງຕັດສິນໃຈຈັດກິດຈະກຳເປັນກຸ່ມ ກ່ຽວກັບການສະແດງອອກດ້ວຍທ່າທາງ ແລະ ພາສາກາຍກັບຄຳດີ ແລະ ເພື່ອນໆຂອງລາວໃນຫ້ອງຮຽນ. ລາວໄດ້ສະແດງຮູບພາບຕ່າງໆຂອງການສະແດງອອກດ້ວຍທ່າທາງ ແລະ ພາສາກາຍທີ່ແຕກຕ່າງກັນ. ຈາກນັ້ນ, ລາວກໍບອກໃຫ້ນັກຮຽນນັ່ງເປັນກຸ່ມ ແລະ ເອົາຮູບພາບໜຶ່ງຮູບໃຫ້ແຕ່ລະກຸ່ມ. ນັກຮຽນຕ້ອງໄດ້ເດົາຄວາມໝາຍ, ທ່າທາງ ແລະ ບອກໃຫ້ກັນຮູ້ເມື່ອພວກເຂົາເຫັນທ່າທາງນັ້ນ. ຄຳດີໄດ້ຢູ່ກຸ່ມດຽວກັນກັບສົມສຸກ. ສົມສຸກໄດ້ຊັກຊວນໃຫ້ຄຳດີມີສ່ວນຮ່ວມໃນການສົນທະນານຳເມື່ອເຫັນວ່າລາວງຽບໄປ. ສົມສຸກກ່າວ, ຄຳດີ, ບັດນີ້ຮອດຝຽນເຈົ້າແລ້ວ. ຄຳດີ, ກຳລັງຄິດ. ລາວບໍ່ຮູ້ຄຳຕອບ. ເມື່ອຄຳດີໄດ້ເວົ້າລົມກັບຄົນໃດໜຶ່ງ, ລາວມັກຈະຫຼີກລ່ຽງການຈ້ອງຕາຢູ່ເລື້ອຍໆ. ຄູພອນແກ້ວສັງເກດເຫັນແບບນີ້ ແລະ ຕ້ອງການຊ່ວຍໃຫ້ຄຳດີໄດ້ປັບປຸງມັນ. ຄູພອນແກ້ວວາງແຜນເຮັດກິດຈະກຳສວມບົດບາດໃນຂະນະທີ່ພວກເຂົາຮຽນບົດຮຽນກ່ຽວກັບພາສາ. ນັກຮຽນຕ້ອງໄດ້ສົນທະນາກັບຄູ່ສົນທະນາຂອງຕົນເອງ. ຄູພອນແກ້ວເນັ້ນວ່າ ທຸກຄົນຕ້ອງມີການຈ້ອງຕາທີ່ເໝາະສົມເມື່ອເວົ້າລົມກັບຄູ່ສົນທະນາຂອງຕົນ. ສົມສຸກກ່າວ, ເຈົ້າຕ້ອງການຊື້ຫຍັງ? ຄຳດີ, ຂ້ອຍຕ້ອງການຊື້ສາລີຫວານ. ຄູພອນແກ້ວກ່າວວ່າ, ຄຳດີ, ສົມສຸກຕ້ອງການຮູ້ວ່າເຈົ້າກຳລັງເວົ້າກັບໃຜຢູ່. ໃຫ້ເຈົ້າເບິ່ງໄປທີ່ສົມສຸກເມື່ອເວລາເຈົ້າເວົ້າລົມກັບລາວ. ຄຳດີຄ່ອນຂ້າງເວົ້າແບບສຽງດຽວ. ລາວໃຊ້ນ້ຳສຽງແບບດຽວກັນໃນທຸກສະຖານະການ, ຊຶ່ງມັນເປັນການຍາກສຳລັບຄົນອື່ນທີ່ຈະເຂົ້າໃຈວ່າລາວຮູ້ສຶກແບບໃດເມື່ອລາວເວົ້າເປັນນ້ຳສຽງດຽວ. ຄູພອນແກ້ວສັງເກດເຫັນໄດ້ໃນເລື່ອງນີ້ ແລະ ລາວກໍຊ່ວຍຄຳດີໃນການປັບປຸງມັນ. ຄູພອນແກ້ວຖາມ, ຄຳດີ, ເຈົ້າສາມາດເວົ້າວ່າ ຂ້ອຍມັກກະແລັມຫຼາຍ ໃນນ້ຳສຽງແບບດີໃຈໄດ້ບໍ່? ຄຳດີ, ຂ້ອຍມັກກະແລັມຫຼາຍ. ໃນຊ່ວງການສະແດງ, ຄູໄດ້ຈັດກິດຈະກຳສວມບົດບາດໃຫ້ຄຳດີ ແລະ ເພື່ອນໆຂອງລາວໃນຫ້ອງຮຽນ. ໃນຕອນນີ້ ຄູເນັ້ນເພື່ອຊ່ວຍໃຫ້ເດັກໆໄດ້ສະແດງອອກດ້ວຍຕົວເອງ ໃນການນຳໃຊ້ລະດັບສຽງສູງຕ່ຳແຕກຕ່າງກັນ. ກິດຈະກຳດັ່ງກ່າວແມ່ນສຳເລັດລົງ. ເດັກໆບໍ່ພຽງແຕ່ໄດ້ຮຽນຮູ້ຄຳສັບໃໝ່ເທົ່ານັ້ນ, ແຕ່ພວກເຂົາຍັງໄດ້ຮຽນຮູ້ວິທີເພື່ອສະແດງຄວາມຮູ້ສຶກຢ່າງເໝາະສົມ ແລະ ວິທີອ່ານຄວາມຮູ້ສຶກຕ່າງໆຂອງບຸກຄົນອື່ນໆນຳອີກ. ຄູພອນແກ້ວກ່າວ. ສົມສຸກ, ເຈົ້າສາມາດເວົ້າບາງສິ່ງບາງຢ່າງໃນນ້ຳສຽງທີ່ໜ້າເບື່ອໄດ້ບໍ່? ສົມສຸກ. ຂ້ອຍມັກກະແລັມຫຼາຍ. ນອກຈາກການເວົ້າແບບບໍ່ມີນ້ຳສຽງສູງຕ່ຳແລ້ວ, ຄຳດີຍັງພົບຄວາມຫຍຸ້ງຍາກທີ່ຈະປັບລະດັບສຽງຄຳເວົ້າຂອງລາວຕາມສະຖານະການຕ່າງໆ. ບາງຄັ້ງລາວເວົ້າຄ່ອຍຫຼາຍຈົນເຮັດໃຫ້ຄົນອື່ນບໍ່ສາມາດໄດ້ຍິນລາວ. ເວລາລາວຕື່ນເຕັ້ນ, ລາວກໍຈະເວົ້າສຽງດັງຫຼາຍ ຈົນເຮັດໃຫ້ຄົນອື່ນຮູ້ສຶກລຳຄານ. ຄູພອນແກ້ວຖາມ, ຄຳດີ, ເມື່ອເວລາມີບຸກຄົນໃດໜຶ່ງກຳລັງນອນພັກຜ່ອນຢູ່, ເຈົ້າຈະເວົ້າແບບຄ່ອຍໆ ຫຼື ເວົ້າແບບດັງໆ? ມື້ໜຶ່ງ, ຄູພອນແກ້ວມີການປະຊຸມປຶກສາຫາລືແບບພິເສດກັບຄຳດີ. ລາວສະແດງເຈ້ຍລາຍການກ່ຽວກັບສະຖານະການທາງສັງຄົມທີ່ແຕກຕ່າງກັນ ເຊັ່ນ ການຮຽນຮູ້ຢູ່ຫໍສະໝຸດ, ການຊື້ເຄື່ອງຢູ່ຕະຫຼາດ ແລະ ການລົມໂທລະສັບ. ລາວບອກໃຫ້ຄຳດີໄຈ້ແຍກ ແລະ ຝຶກປັບປຸງລະດັບສຽງເວົ້າເພື່ອໃຫ້ເໝາະສົມກັບແຕ່ລະສະຖານະການ. ຄຳດີກ່າວ, ຂ້ອຍຈະເວົ້າແບບຄ່ອຍໆ. ຄູພອນແກ້ວ, ແມ່ນແລ້ວ, ຈົ່ງເວົ້າແບບຄ່ອຍໆ ໃນຂະນະທີ່ມີບຸກຄົນໃດໜຶ່ງກຳລັງນອນພັກຜ່ອນຢູ່ ຫຼື ໃຫ້ກະຊິບໃສ່ຫູກັນເອົາກໍໄດ້. ຄຳດີເຂົ້າໃຈລັກສະນະທາງຮ່າງກາຍຂອງຄົນອື່ນໆໄດ້ຍາກ. ລາວບໍ່ເຂົ້າໃຈວ່າລັກສະນະທາງພາຍນອກສາມາດສື່ສານຂໍ້ມູນແບບບໍ່ໃຊ້ຖ້ອຍຄຳໃຫ້ກັບບຸກຄົນອື່ນໆໄດ້. ໃນຕອນສວຍນີ້, ມີພະນັກງານລັດຄົນໜຶ່ງແຕ່ງຕົວດີມາທີ່ໂຮງຮຽນ. ບັນດານັກຮຽນຮັບຮູ້ສະຖານະຂອງພະນັກງານລັດຜູ້ນີ້ ແລະ ພະຍາຍາມປະພຶດຕົນເປັນຢ່າງດີ, ຍົກເວັ້ນຄຳດີທີ່ຂ້ອນຂ້າງບໍ່ເຂົ້າໃຈຄວາມແຕກຕ່າງໃນລັກສະນະທາງຮ່າງກາຍ ຫຼື ສັງເກດເຫັນການປ່ຽນແປງໃນພຶດຕິກຳຂອງໝູ່ເພື່ອນ. ຄູພອນແກ້ວຮູ້ສຶກວ່າ ມັນເຖິງເວລາທີ່ຈະສອນໃຫ້ຄຳດີໄດ້ຮຽນຮູ້ກັບພິທີການທາງສັງຄົມ ແລະ ຄວາມແຕກຕ່າງໃນລັກສະນະທ່າທາງພາຍນອກ ເພື່ອໃຫ້ລາວສາມາດຮັບມືກັບສະຖານະການຕ່າງໆໃນສັງຄົມໄດ້. ມັນມີຄວາມສຳຄັນຕໍ່ລາວໃນການຫຼີກລ່ຽງຄົນແປກໜ້າທີ່ເບິ່ງຄືກັບວ່າຈະເປັນອັນຕະລາຍ. ຄູພອນແກ້ວຖາມ, ຄຳດີ, ບອກຂ້ອຍເບິ່ງດູວ່າແມ່ນໃຜມີເຂົາ ແລະ ໜວດ? ຄຳດີຕອບ, ຜູ້ຊາຍຄົນນີ້. ໃນຂະນະທີ່ກຳລັງປະຊຸມປຶກສາຫາລືກັບຄຳດີແບບສ່ວນຕົວ, ຄູພອນແກ້ວໄດ້ສະແດງຮູບພາບຂອງຜູ້ຄົນທີ່ມີລັກສະນະທ່າທາງພາຍນອກແຕກຕ່າງກັນໃຫ້ກັບຄຳດີເບິ່ງ. ລາວບອກໃຫ້ຄຳດີຈັບຄູ່ໃຫ້ກັບຮູບພາບ ແລະ ຄຳອະທິບາຍຂອງຮູບພາບຕ່າງໆໃສ່ກັນ. ລາວຍັງໃຫ້ຄຳດີເດົາລັກສະນະທ່າທາງຂອງບຸກຄົນໃນຮູບພາບຕ່າງໆອີກດ້ວຍ. ຄູພອນແກ້ວຖາມ, ເຈົ້າຄິດແນວໃດກ່ຽວກັບລາວ? ຄຳດີຕອບ, ລາວເບິ່ງຄືວ່າດຸຮ້າຍ. ເພື່ອຊ່ວຍເຫຼືອຄຳດີ ແລະ ເພື່ອນໆຂອງລາວໄດ້ຮັບຮູ້ສັນຍານທີ່ບໍ່ໃຊ້ຖ້ອຍຄຳຫຼາຍຂຶ້ນ, ຄູພອນແກ້ວໄດ້ຈັດເກມທີ່ມີຊື່ວ່າ ເບິ່ງ ແລະ ຄິດ ໃຫ້ນັກຮຽນໃນຫ້ອງຂອງລາວຫຼິ້ນ. ຄູພອນແກ້ວສວມໃສ່ແວ່ນຕາທີ່ມີຂະໜາດໃຫຍ່ເຮັດດ້ວຍເຈ້ຍຄູ່ໜຶ່ງທີ່ລາວປະດິດດ້ວຍຕົນເອງ. ຈາກນັ້ນລາວກໍສະແດງຮູບພາບຂອງສະຖານະການຂອງສັງຄົມທີ່ແຕກຕ່າງກັນໃຫ້ນັກຮຽນໄດ້ເບິ່ງ. ລາວບອກນັກຮຽນເບິ່ງຮູບພາບດ້ວຍຄວາມລະມັດລະວັງ. ພວກເຂົາຕ້ອງຄິດກ່ຽວກັບສະຖານະການທີ່ກຳລັງເກີດຂຶ້ນໃນຮູບພາບ ແລະ ຄວາມຮູ້ສຶກຂອງຕົວລະຄອນດັ່ງກ່າວວ່າພວກເຂົາຮູ້ສຶກແນວໃດ. ຄູພອນແກ້ວກ່າວ, ບາດນີ້ຮອດຜຽນຂອງຄຳດີທີ່ຈະເບິ່ງ ແລະ ຄິດ. ຄຳດີ, ເຈົ້າສາມາດບອກພວກເຮົາກ່ຽວກັບຮູບພາບນີ້ໄດ້ບໍ່? ໃຫ້ ຫ້ບອກລາຍລະອຽດກັບພວກເຮົາເດີ້. ຄຳດີຕອບ, ເດັກຍິງມີຄວາມໂສກເສົ້າຍ້ອນວ່າ. ສົມສຸກເວົ້າຕໍ່, ຍ້ອນວ່າເພື່ອນໆຂອງລາວກຳລັງເວົ້າຂວັນລາວຢູ່. ຄູພອນແກ້ວມັກນຳໃຊ້ບົດເລື່ອງເພື່ອສອນນັກຮຽນຂອງລາວໃນການສອນສັນຍະລັກທີ່ບໍ່ໃຊ້ຖ້ອຍຄຳ. ບົດເລື່ອງທີ່ລາວມັກເປັນພິເສດເລື່ອງໜຶ່ງນັ້ນກໍຄື ເລື່ອງສາວນ້ອຍໝວກແດງ. ລາວມັກສົ່ງຄຳເຕືອນອອກມາເລື້ອຍໆວ່າ ເດັກຜູ້ຍິງໂຕນ້ອຍຢູ່ໃນບົດເລື່ອງບໍ່ສາມາດຮັບຮູ້ສັນຍານທີ່ບໍ່ໃຊ້ຖ້ອຍຄຳ ທີ່ໝາປ່າໂຕຊົ່ວຮ້າຍນັ້ນສົ່ງອອກມາ, ຈົນເຮັດໃຫ້ລາວເກືອບຖືກທຳຮ້າຍ. ຄູພອນແກ້ວເລົ່າເລື່ອງນີ້ໃຫ້ຄຳດີ ແລະ ເພື່ອນໆໃນຫ້ອງຮຽນຟັງ, ແລ້ວລາວກໍແນະນຳໃຫ້ພວກເຂົາໄດ້ເຂົ້າໃຈສັນຍານທີ່ບໍ່ໃຊ້ຖ້ອຍຄຳເຫຼົ່ານັ້ນໃນບົດເລື່ອງ. ຄູພອນແກ້ວກ່າວ, ເບິ່ງໜ້າໝາປ່າຫັ້ນແມະ, ມັນເບິ່ງຄືວ່າມີຄວາມສຸກຫຼາຍ ເມື່ອມັນກຳລັງທັກທາຍສາວນ້ອຍໝວກແດງ. ມັນເປັນໝາປ່າເຈົ້າເລ່, ແຕ່ສາວນ້ອຍໝວກແດງບໍ່ໄດ້ສັງເກດເລີຍ.